ມື້ນີ້ຂ້າພະເຈົ້າຈະມາບອກວິທີແກ້ໄຂຕູ້ກົດນ້ຳອຸ່ນນ້ຳຮ້ອນນີ້ເນາະ ຫຼືວ່າຕູ້ແຊ່ ຕູ້ເຢັນເນາະ ຫຼືວ່າເຄື່ອງຊັກຜ້າເນາະ. ເວລາຄົນເຮົາໄປຈັບແລ້ວມັນມີໄຟຊັອດມືເຮົາເນາະ ເພາະວ່າມັນເກີດການຮົ່ວ ການລັດວົງຈອນຕ່າງໆເນາະ. ແລ້ວເຮົາຊິແກ້ໄຂຈັ່ງໃດເພື່ອບໍ່ໃຫ້ມັນມີກະແສໄຟມາຊັອດຕົວເຮົາ? ເພາະວ່າພວກເຄື່ອງພວກໄຟຟ້າພວກນີ້ນະ ເວລາເຮົາໃຊ້ໄປດົນໆເນາະ ເຄື່ອງມັນຈະເສື່ອມເນາະ ເສື່ອມແລ້ວເຮັດໃຫ້ກະແສໄຟມັນຮົ່ວອອກມາເນາະ. ຄືໂຕນີ້ກະມີອັນໜຶ່ງເນາະ ຕ້ອງບອກກ່ອນວ່າກະແສໄຟ AC ທີ່ເປັນອັນຕະລາຍຕໍ່ຄົນນີ້ນະ ຈະມີແຮງດັນຢູ່ປະມານຢູ່ 30 ໂວນເນາະ ຂຶ້ນໄປ. ຖ້າ 30 ໂວນ ຖ້າຕ່ຳກວ່າ 30 ໂວນລົງມາ ຈະບໍ່ເປັນອັນຕະລາຍຕໍ່ຄົນເນາະ ແຕ່ວ່າຖ້າກາຍ 30 ໂວນຂຶ້ນໄປ ມັນຈະເປັນອັນຕະລາຍຕໍ່ຄົນ ເວລາເຮົາຈັບມັນຈະຮູ້ສຶກຊັອດເນາະ. ອັນນີ້ອີງຕາມຄວາມຄ່າຕ້ານທານຂອງຕົວບຸກຄົນເນາະ ວ່າມີຄວາມຕ້ານທານຫຼາຍປານໃດ. ບາງຄົນກໍ 40 ໂວນກໍຍັງບໍ່ຮູ້ສຶກເນາະ ອັນນີ້ກໍຂຶ້ນກັບຄວາມຕ້ານທານຂອງຄົນເນາະ. ແຕ່ເຮົາມາເບິ່ງວ່າເຮົາຊິແກ້ໄຂຈັ່ງໃດ ເວລາເຮົາກົດທາງຫຼັງນີ້ ແລ້ວເຮົາກົດທາງຫຼັງນີ້ເນາະ ມັນຈະມີໄຟຊັອດ ໄຟຕອດມືເຮົາເນາະ ເຮົາຊິແກ້ໄຂຈັ່ງໃດ. ກ່ອນອື່ນໃຫ້ທ່ານໄປຊອກຫາແທ່ງເຫຼັກເນາະ ແທ່ງແບບນີ້ນະ ຍາວປະມານແມັດປາຍນະ ບໍ່ຕ່ຳກວ່າແມັດ 20 ເນາະ ຂຶ້ນໄປເນາະ. ແທ່ງອັນນີ້ຂອງຂ້າພະເຈົ້າເປັນແທ່ງ ຂອງຂ້ອຍເປັນແທ່ງທອງເນາະ ເປັນຫຼັກ ເປັນສີທອງນີ້ເນາະ ຫາມາໄດ້ເນາະ. ແລ້ວກໍມີສາຍໄຟແດ່ເນາະ ສາຍໄຟ. ຕູ້ໂຕນີ້ນີ້ມັນເລີ່ມມີໄຟຊັອດອອກມາແລ້ວເນາະ ເວລາເຮົາຈັບມືປຽກມາ ມາຈັບທາງຫຼັງ ມັນຮູ້ສຶກຕອດມືແລ້ວເນາະ. ເຮົາມາແທກເບິ່ງວ່າກະແສໄຟສ່ຳໃດທີ່ມັນຮູ້ສຶກຕອດມື. ສຽບປັກເຂົ້າໄປກ່ອນ ເອົາໂຕນີ້ແຈະເບິ່ງເນາະ ວ່າມັນມີກະແສໄຟຮົ່ວບໍ່. ຈຳເບິ່ງຈະມີຢູ່ປະມານ 36 ໂວນເນາະ ໂຕນີ້ຄືກັນ. ຖ້າເຮົາລອງເປີດໂຕນີ້ເບິ່ງເນາະ ວ່າກະແສໄຟມັນຊິຮົ່ວຫຼາຍປານໃດ. ເປີດເບິ່ງ ໄຟມາເນາະ ກໍຮົ່ວ 36 ຄືກັນເນາະ. ອັນນີ້ຖືວ່າເປັນ ໃກ້ໆຈະເປັນອັນຕະລາຍຕໍ່ບຸກຄົນແລ້ວເນາະ. ຖ້າມີລູກຫຼານເນາະ ເດັກນ້ອຍມາຈັບທາງຫຼັງນີ້ ອາດຈະເປັນອັນຕະລາຍຕໍ່ເຂົາໄດ້ເນາະ. ແລ້ວວິທີການແກ້ ເຮົາມາເບິ່ງວ່າແກ້ແບບໃດ. ວິທີການແກ້ຄືການຕໍ່ສາຍເນາະ. ຖ້າເຫັນສາຍສີເຫຼືອງນີ້ບໍ່ ມັນຈະມີສີຂຽວເນາະ ສີຂຽວກາງ. ອັນນີ້ເຂົາເອີ້ນວ່າສາຍດິນເນາະ ເຂົາເອີ້ນສາຍດິນເນາະ. ສາຍດິນໂຕນີ້ມັນຈະຕໍ່ໄປທຸກໂຄງຮ່າງຂອງຕູ້ໂຕນີ້ເນາະ ຈະເປັນຕູ້ເຢັນເນາະ ຕູ້ຊັກຜ້າ ຕູ້ແຊ່ ຕູ້ເຄື່ອງໃຊ້ໄຟຟ້າຕ່າງໆເນາະ. ເຂົາຈະກຳນົດສາຍໂຕນີ້ ສາຍເຫຼືອງນີ້ ຄາດຂຽວນີ້ເປັນສາຍດິນເນາະ ຫຼືເອົາງ່າຍໆ ເຮົາສັງເກດງ່າຍ ມັນຈະມີເຄື່ອງໝາຍຢູ່ນີ້ ອັນນີ້ເຂົາເອີ້ນວ່າເຄື່ອງໝາຍສາຍ ຂອງສາຍດິນເນາະ. ໃຫ້ເອົາສາຍໄຟມາຕໍ່ນີ້ ແລ້ວກໍໄປຕໍ່ຈາກຫຼັກທາງນອກເນາະ. ນີ້ຄັບ ອັນນີ້ຄືສາຍດິນເນາະ ມັນຈະເປັນສີເຫຼືອງ ການຂຽວເນາະ. ໂຕນີ້ເຂົາຈະຕໍ່ໄປ ແຕ່ລະສາຍມັນຕໍ່ໄປໂຄງເນາະ ໂຄງຕ່າງໆນີ້ ມັນຕໍ່ເຂົ້າໄປພວກນີ້ແດ່ ຕໍ່ໂຄງແດ່ ບ່ອນໃດສາຍໄຟທີ່ຈະຮົ່ວ ເຂົາຈະຕໍ່ໄປໝົດ ແລ້ວເຂົາຈະຈົ່ງສ່ວນໜຶ່ງມາຕໍ່ໃສ່ນີ້ນະ. ເຂົາຈະຈົ່ງສ່ວນໜຶ່ງມາຕໍ່ໃສ່ນີ້ ແລ້ວເຮົາກໍເອົາສາຍໄຟມາຕໍ່ນີ້ ແລ້ວກໍເອົາໄປລົງດິນ. ຫຼັງຈາກເຮົາຕໍ່ມາແລ້ວ ເຮົາກໍເອົາສາຍນີ້ນະ ວ່າທ່ານເຈາະຝານີ້ໄດ້ ແລ້ວປ້ອນສາຍນະ. ອັນນີ້ເຂົາຈະເຮັດທົດລອງໃຫ້ເບິ່ງກ່ອນ ວ່າກະແສໄຟມັນ ທີ່ມັນຮົ່ວມາ ມັນຈະໝົດໄປບໍ່. ເອົາລົງໄປທາງນອກ ແລ້ວເຮົາໄປຕອກຫຼັກ ແລ້ວເອົາຫຼັກນີ້ໄປຕອກນະ. ວິທີການຕອກຫຼັກນີ້ເນາະ ໃຫ້ຕອກໃສ່ບ່ອນທີ່ດິນມັນຊຸ່ມເນາະ ມັນຈະດຶງກະແສໄຟໄດ້ດີເນາະ ເພາະວ່າຄ່າຕ້ານທານມັນຈະຕ່ຳ ເຮັດໃຫ້ກະແສໄຟມັນແລ່ນໄດ້. ໜ້ນບໍ່ ແລ້ວກໍດຶງເບິ່ງວ່າມັນແໜ້ນບໍ່ ແລ້ວກໍດຶງເບິ່ງວ່າມັນແໜ້ນບໍ່. ຄັນມັນແໜ້ນກໍຖືວ່າໃຊ້ໄດ້ເນາະ ຫຼືວ່າຊິຕອກລົງຈ້ຳໆເລີຍກໍໄດ້ ຫຼືວ່າຈົ່ງໄວ້ແບບນີ້ກໍໄດ້. ບາດນີ້ເຮົາໄປແທກເບິ່ງວ່າກະແສໄຟມັນຊິຫາຍໄປບໍ່. ລອງແທກເບິ່ງ ມັນຫາຍບໍ່ ບໍ່ມີໄຟເລີຍເນາະ ແລ້ວມັນຫາຍໄປເລີຍ ມັນຈະຫາຍລົງໄປນະ. ເອົາມືໄປຈັບກໍບໍ່ເປັນຫຍັງ ໂຕນີ້ເນາະ ມັນຈະຫາຍໄປເລີຍເນາະ. ຫຼືວ່າແທກບ່ອນຕໍ່ສາຍດິນ ຕໍ່ສາຍດິນກໍບໍ່ມີໄຟເລີຍເນາະ. ອັນນີ້ຖືວ່າວິທີແກ້ເນາະ ເພື່ອບໍ່ໃຫ້ໄຟມັນຊັອດເນາະ. ຂໍ້ດີຂອງການໃຊ້ສາຍດິນເນາະ ມັນປ້ອງກັນເຄື່ອງ ນອກຈາກປ້ອງກັນຊັອດຄົນແລ້ວ ມັນຍັງເຮັດໃຫ້ເຄື່ອງເຮົາ ໄຟຟ້າເຮົາມັນໃຊ້ໄດ້ຍາວນານຂຶ້ນເນາະ. ເພາະວ່າຫຍັງ? ເພາະວ່າເວລາກະແສໄຟມາເກີນຈັ່ງຊີ້ນະ ອາດຈະເກີດຂຶ້ນຕອນຊ່ວງທີ່ໄຟດັບ ແລ້ວໄຟກັບມາ ໄຟມັນຈະເກີນ ແລ້ວກະຟ້າຮ້ອງຟ້າຜ່າ ມັນມີກະແສໄຟລົງມາຕາມສາຍໄຟ ແລ້ວມັນແລ່ນລົງມາຫາເຄື່ອງເຮົາ ແລ້ວເຄື່ອງເຮົານີ້ ສ່ວນໜຶ່ງມັນຈະລົງໄປສາຍດິນເນຍ ມັນຈະບໍ່ລົງດ້ວຍເຄື່ອງໂດຍຕົງ ແລະ ເຮັດໃຫ້ເຄື່ອງເຮົານີ້ມີອາຍຸການນຳໃຊ້ງານຍາວນານຂຶ້ນ. ແຕ່ຖ້າບໍ່ມີສາຍດິນເນາະ ເວລາກະແສເກີນມາ ມັນຈະລົງເຄື່ອງ ເຮັດໃຫ້ເຄື່ອງເຮົາມັນເສຍຫາຍໄດ້ ເຮັດໃຫ້ເຄື່ອງນ້ອຍໂດນໄປມັນກະພັງ. ໂດຍສະເພາະຕົວຄອມນີ້ເນາະ ຄອມນີ້ຄັນກະແສເກີນປະມານ 1000 ເປັນນ້ຳອຸ່ນນ້ຳຮ້ອນນີ້ເນາະ ແພງ ລາຄາແພງ ຫຼືວ່າຕູ້ແຊ່ ຕູ້ເຢັນ. ອັນນີ້ສະເພາະແກ້ໄຂສະເພາະທີ່ວ່າເຮືອນເຮົາບໍ່ມີລະບົບສາຍດິນເນາະ ມັນຈະແກ້ໄຂເປັນຈຸດເປັນຈຸດ. ຖ້າເປັນຕູ້ຊັກຜ້າກໍໃສ່ຈຸດໜຶ່ງ ຖ້າເປັນຕູ້ແຊ່ກໍໃສ່ຈຸດໜຶ່ງ ຕູ້ແຊ່ແຂງ ຕູ້ເຢັນກໍໃສ່ຈຸດໜຶ່ງ. ບໍ່ຄວນທີ່ຈະໄປໃສ່ລວມກັນເນາະ ໃຫ້ແຍກຂອງໃຜຂອງມັນເນາະ. ຖ້າມີຕູ້ເຢັນກໍໃສ່ຫຼັກໜຶ່ງເນາະ ມີຕູ້ເສື້ອຜ້າ ຕູ້ຊັກຜ້ານີ້ໃສ່ຫຼັກໜຶ່ງ ຕູ້ແຊ່ໃສ່ຫຼັກໜຶ່ງ ຕູ້ນ້ຳອຸ່ນນ້ຳຮ້ອນກໍໃຫ້ໃສ່ຫຼັກໜຶ່ງເນາະ. ລອງເອົາໄປເຮັດກັນເບິ່ງເນາະ ຫວັງວ່າຄລິບນີ້ຈະເປັນປະໂຫຍດແກ່ທ່ານເນາະ. ມີອັນໜຶ່ງເນາະ ຕ້ອງບອກກ່ອນວ່າ